ເພິ່ນຕຳເຂົ້າ ເຂົ້າໄຮ່ແດ່ນີ້ ເຂົ້າໃໝ່ເດ້. ອ້າຍຢາກຮູ້ຊື່ສຽງລຽງນາມເນາະ ວ່າເຈົ້ານະໂສດແລ້ວບໍ່ ແນວໃດຕອນນີ້? ຍັງບໍ່ຮູ້ເລີຍເດ້. ໂສດ ອ້າຍເຫັນນະ ໂສດຢູ່ເນາະ ເຫັນນະ ເຫັນແຕ່ມື້ວານ. ຊື່ແນວໃດກໍລືມແຫຼະ. ຊື່ປາ. ປາ. ເອົາ ບັດນີ້ສາລີມາຢູ່ຈຸດນີ້ພີ່ນ້ອງ ທັກທາຍສະບາຍດີອີກຄັ້ງໜຶ່ງ ອີກເທື່ອໜຶ່ງໃນໝູ່ບ້ານແຫ່ງນີ້. ນີ້ຄືໝູ່ບ້ານທີ່ບໍ່ຫ່າງຈາກບ້ານທີ່ມີງານແຕ່ງນະ. ອັນນີ້ເພິ່ນຕາກເຂົ້າໄວ້ເດ້ນີ້ ເຂົ້າໃໝ່. ອັນນີ້ໜ້າຈະເປັນເຂົ້າອັນຈາກໄຮ່ຈາກສວນນະ ເພິ່ນຕາກໄວ້ ຕາກແຫ້ງໄວ້ ໄວ້ໃຊ້ງານໃນຍາມທີ່ວ່າຕ້ອງການໃຊ້. ເອົາ ບັດນີ້ອວຍກ້ອງຝັ່ງນີ້ໄປນຳ. ນີ້ຄືໝູ່ບ້ານຊົນນະບົດ ໝູ່ບ້ານທີ່ຫ່າງຈາກຄວາມຈະເລີນອີກຈຸດໜຶ່ງ ພີ່ນ້ອງເນາະ. ມື້ນີ້ມາຢ້ຽມມາຢາມມາຖາມຂ່າວອີກຄັ້ງໜຶ່ງ ໃນໝູ່ບ້ານຄັ້ງນີ້ກໍຖືວ່າເປັນໝູ່ບ້ານໜຶ່ງທີ່ຫ່າງຈາກຄວາມຈະເລີນຫຼາຍກິໂລຢູ່. ສາລີບໍ່ເຄີຍເຂົ້າມາຖ່າຍເດ້ ໝູ່ບ້ານນີ້ເປັນຄັ້ງແລກໃນຄລິບເລີຍ. ບ້ານທີ່ບໍ່ຫ່າງຈາກບ້ານທີ່ມີງານແຕ່ງ. ແທ້ຈິງສາລີກໍຢາກຖ່າຍບ້ານນັ້ນ ແຕ່ວ່າບໍ່ມີໄຟ ບໍ່ມີອັນນັ້ນພີ່ນ້ອງ ກໍຄືມີສຽງເພງ ຖ່າຍທຳຍາກນະພີ່ນ້ອງນະ. ມີສຽງເພງ ເຂົາເປີດຕູ້ກັນຢູ່. ອັນນີ້ເຮືອນໄດ໋ຕົວນີ້. ໂອ້ ເຈົ້າຂອງຢູ່ຢູ່ບໍ່? ນີ້ພີ່ນ້ອງ ໝູ່ບ້ານນີ້ນະ ມີຄວາມງຽບເປັນພິເສດເລີຍ ມີຄວາມອຸດົມສົມບູນ. ອັນນີ້ນີ້ບ່ອນຕຳເຂົ້າເດ້ ເພິ່ນຫງາຍໄວ້ແບບນີ້ນີ້ ເພິ່ນບໍ່ໄດ້ໃຊ້ງານ. ພີ່ນ້ອງເອີຍ ເອົາໆໆ ບັດນີ້ ຜູ້ແມ່ເຖົ້າເພິ່ນເຮັດຫຍັງນໍ? ດຽວຖາມເປັນພາສາໝູ່ບ້ານ. ຕານໂດຍຍະ ຂໍໂດຍ ມາ ຄືຍິ້ມຂໍໂດຍວ່າ ເພິ່ນໜຶ້ງເຂົ້າໃນຕົວນີ້ ເຖົ້າເພິ່ນ ສາລີຖາມເປັນພາສາຂອງໝູ່ບ້ານນະ. ຂໍໂດຍວ່າຊັ້ນ. ເພິ່ນໜຶ້ງເຂົ້າ. ຫຼານອະນຸຍາດເບິ່ງກ່ອນເດີເຖົ້າເດີ. ປ້າ ໜຶ້ງເຂົ້ານີ້ເດ້ພີ່ນ້ອງ. ເຂົ້າໄຮ່ເນາະເຖົ້າເນາະ. ເຂົ້າໄຮ່ເຂົ້າສວນ. ລູກຫຼານບໍ່ໄດ້ໜຶ້ງບໍ່? ເຈົ້າເຮັດເອງບໍ່ລະ ວ່າເຖົ້າ? ເພິ່ນໜຶ້ງເອງເລີຍ ເຮືອນເພິ່ນ ເຮືອນຄົວເພິ່ນ. ໂອ້ ອັນນີ້ໜໍ່ໄມ້ເນາະເຖົ້າເນາະ. ອາຍຸອານາມໜ້າຈະເຖົ້າແລ້ວລະ ເຖົ້ານີ້. ເອົາ ຫຼານໄປກ່ອນຊະ. ເພິ່ນໜຶ້ງເຂົ້າທຸກຄົນ ໜຶ້ງເຂົ້າໄວ້ໃຊ້ໄວ້ກິນ ກໍຄືເຂົ້າໄຮ່ເຂົ້າສວນວ່າຊັ້ນ. ອັນນີ້ເພິ່ນຕາກເຂົ້າໄວ້ໄດ້ນີ້ເດ້ ໜໍ່ໄມ້ພ້ອມ. ເອົາ ຊ່ວງນີ້ເຂົ້າມາເຂດຊົນນະບົດຕ່າງໆນີ້ ເຫັນແຕ່ເຂົ້າສວນເຂົ້າໄຮ່ນະ ເນື່ອງຈາກວ່າມີຜູ້ຄົນມາເກັບກ່ຽວເຂົ້າຕ່າງໆ ເຂົ້າເລີ່ມສຸກແຕ່ລະຈຸດແຕ່ລະບ່ອນ. ກໍສາມາດພົບເຈີໃນເຂດຊົນນະບົດ. ນີ້ ຍ່າງມາທາງນີ້ບັດນີ້. ນີ້ກໍເຮືອນບໍ່ນີ້? ໂອ້ ເຮືອນເພິ່ນນີ້ຄ່ອນຂ້າງເປັນຊົງດັ້ງເດີມນະ. ທາງພຸ້ນເປັນຄວາຍ ເພິ່ນລ້ຽງໄປຕາມໝູ່ບ້ານນີ້ແຫຼະ. ເດີນຊົມໝູ່ບ້ານອີກໜຶ່ງຄລິບ. ອັນນີ້ຮົ້ວສວນ ເພິ່ນປູກຜັກຫຍັງເນາະ ຄືບໍ່ມີຜັກແລ້ວ ໜ້າຈະອັນນັ້ນໝົດແຫຼະ. ພີ່ນ້ອງ ສວຍງາມ ສວຍງາມ. ອັນນີ້ ບ້ານທີ່ສາລີຖ່າຍ ອັນນີ້ນີ້ ບ້ານນີ້ນີ້ມີໄຟຟ້າຢູ່ເດ້ ບ້ານນີ້ເດ້. ບ້ານທີ່ບໍ່ຫ່າງຈາກບ້ານສາລີ ທີ່ບໍ່ຫ່າງຈາກບ້ານທີ່ມີງານແຕ່ງໃກ້ຄຽງກັນ. ສາລີຖ່າຍບ້ານນີ້ແລ້ວຊິກັບໄປຖ່າຍບ້ານທີ່ມີງານແຕ່ງນະ. ສາລີເປີດຄລິບໃນໝູ່ບ້ານນີ້ແລ້ວໄປຖ່າຍບ້ານມີງານແຕ່ງອີກ. ນີ້ເດ້ພີ່ນ້ອງ ສວຍງາມເລີຍ. ນີ້ ຍ່າງມາມຸມນີ້ບາດນີ້ ນີ້ເດີນລອບໆເລີຍພີ່ນ້ອງ ໃຫ້ຊົມບັນຍາກາດໃນຍາມແລງໆ. ໂອ້ ຕົ້ນໄມ້ຂະຍຸງໄດ໋ນີ້ເດ້ ມີຕົ້ນໄມ້ຂະຍຸງນີ້ມີຢູ່ເດ້ໃນໝູ່ບ້ານນີ້ ໄມ້ຂະຍຸງ ຫຼືວ່າໄມ້ພະຍຸງ ນີ້ເດ້. ເພິ່ນປູກກັນຢູ່ ໜ້າຈະ 4-5 ປີທີ່ແລ້ວພຸ້ນນະ ມີຢູ່ ຕົ້ນໃຫຍ່ຢູ່ເດ້ນະພຸ້ນ ສູງຢູ່ຕົ້ນນະ. ໂອ້ຍ ຝັ່ງນີ້ນຳບາດນີ້ ຄວາຍຊາວບ້ານນີ້ເລີ່ມມາແລ້ວ ເພາະວ່າຊິຄ່ຳໆແລ້ວເດ້ຕອນນີ້ ເລີ່ມມາບ້ານແລ້ວຄວາຍ. ສວຍງາມເລີຍບ້ານ. ບ້ານນີ້ກໍເປັນອີກໜຶ່ງໝູ່ບ້ານເກົ່າແກ່ນະພີ່ນ້ອງ ເນື່ອງຈາກວ່າສາລີມາເຫັນອັນຕົ້ນຟ້າວນະ ປະມານ 10 ກວ່າຫຼັງຄາເຮືອນນີ້ແຫຼະ ບ້ານນີ້ບ້ານບໍ່ໃຫຍ່ເດ້. ບ້ານທີ່ມີງານແຕ່ງໃນຄລິບຫຼັງນີ້ກໍເປັນບ້ານໃຫຍ່ ໜ້າຈະຢູ່ໃນ 30 ກວ່າໆ ຕາມເບິ່ງ. ສວຍງາມ ສວຍງາມເລີຍບາດນີ້. ນີ້ ທຳມະຊາດ. ສວຍງາມເລີຍບາດນີ້ ຮົ້ມຮອບດ້ວຍພູເດ້ບ້ານນີ້ເດ້. ພູກໍຢູ່ຝັ່ງນີ້ ພູນີ້ຫັ້ນເດ້ ຈະແນມເຫັນພູຢູ່ຊາຍຫ້ວຍ ຕະກີ້ເຫັນນັ້ນເປັນລຳຫ້ວຍ ຫ້ວຍນ້ອຍໆລະ. ສວຍງາມເລີຍບາດນີ້. ໂຕນີ້ໜໍ່ໄມ້ ເພິ່ນຕາກແຫ້ງໄວ້ ອັນນີ້ ຕາກແຫ້ງໄວ້ໜໍ່ໄມ້ ໜ້າຈະແມ່ນໜໍ່ໄມ້ ໜໍ່ໄມ້ສອດ ໜ້າຈະເປັນໜໍ່ໄມ້ສອດ. ນີ້ເດ້ ເພິ່ນເຮັດຢູ່ທາງນີ້ ໝູ່ສາລີກໍຍ່າງໄປທາງນີ້ ນີ້ເດ້. ໂອ້ ເອື້ອຍນັ້ນໄປເອົານຳເລີຍນະ ຜູ້ເພິ່ນໄປເອົາຢູ່ໃສນະ ໃນກ້ອງອາດຈະຊູມໄປບໍ່ຮອດນະ. ດຽວຖາມພາສາຂອງໝູ່ບ້ານ. ໂອ້ ເພິ່ນໄປແລ້ວ ຢ່າຊະພີ່ນ້ອງເນາະ ເພິ່ນຍ່າງໄປແລ້ວ. ມາເບິ່ງທາງເອື້ອຍເພິ່ນນີ້ກ່ອນ ເພິ່ນກຳລັງອັນນັ້ນເອົາໄມ້ຢູ່. ດຽວຖາມເປັນພາສາຂອງໝູ່ບ້ານ. ອໍ ໃບເອີຍ ທອງເອີຍ ເຕັມເລີຍນະນີ້ນະ ເພິ່ນຊິເອົາໄປຕາກຕໍ່. ລະດູນີ້ຖືວ່າເປັນລະດູທີ່ເຮັດໜໍ່ໄມ້ຂາຍຮິດເລີຍພີ່ນ້ອງ ເດືອນ 9 ເດືອນ 10. ໂລ 40 ພັນເນາະ. ໂອນຈິດ 75 75 ໂລ 75 ພັນກີບ. ສວຍງາມເລີຍພີ່ນ້ອງ. ເພິ່ນເວົ້າພາສາຂອງໝູ່ບ້ານນະຄັບ ໝູ່ສາລີ. ເອົາ ຂາຍໃຫ້ຄົນຫວຽດນະ ເພິ່ນວ່າ ສ່ວນຫຼາຍເພິ່ນເຂົ້າມາຊື້ນີ້. ໝູ່ອວຍກ້ອງຝັ່ງນີ້ນຳບາດນີ້ ສວຍງາມເລີຍບາດນີ້. ພາບມຸມນີ້ ອັນນີ້ກໍໜ້າຈະເຮືອນນະນີ້ເດ້. ໂອ້ຍ ທຸກຄົນເອີຍ ນ້ຳນະ ບໍ່ຮູ້ວ່າເພິ່ນເອົາຈຸດໃດນ້ຳກິນນະ ໜ້າຈະໄປເອົາເຂດນີ້ລະ. ນີ້ ອັນນີ້ເລົ້າເຂົ້າເດ້ ໂຕນີ້ກໍເລົ້າເຂົ້ານີ້. ໃນໝູ່ບ້ານນີ້ມີເລົ້າເຂົ້າຢູ່ ເລົ້າເຂົ້າເພິ່ນເຮັດກັນແບບນີ້. ຂະໜາດທີ່ບາງເຮືອນກໍອັນນັ້ນເດ້ ຂະໜາດບາງເຮືອນກໍໃຫຍ່ ບາງເຮືອນກໍຫຼັງຄາຍັງ ເລົ້າເຂົ້າຍັງນ້ອຍ. ນີ້ຝັ່ງນີ້ ໂອ້ ມີເຊພ້ອມ. ອັນນີ້ ນີ້ເດ້ ຫ້ວຍໃຫຍ່ເດ້ທຸກຄົນນະ. ເຮືອນອັນນີ້ກໍຢູ່ຕິດກັບຫ້ວຍກັບເຊເລີຍ ເຮືອນນີ້ນະ. ງາມເດ້ ງາມ ງາມ ງາມເຊນີ້. ໂອ້ ເຮືອນຫຼັງນີ້ພີ່ນ້ອງ ເຈົ້າຂອງເພິ່ນຢູ່ບໍ່ນໍ? ຄັນໄດເພິ່ນເຮັດໃໝ່ໆເລີຍ ຫາກະເຮັດເດ້ນີ້ເດ້. ນີ້ເພິ່ນຕາກໝາກກະບົກໄວ້ ໝາກໄມ້ນີ້ ນີ້ສາມາດກິນໄດ້ເດ້ ຖ້າວ່າເປັນຊ່ວງທີ່ເພິ່ນຕ້ອງການເອົາໄປໃຊ້ເອົາໄປກິນ ເຮົາສາມາດໄປຟັນໄປເຄາະກິນໃນຂ້າງໃນໄດ້ ໝາກໄມ້ໂຕນີ້. ສາມາດເອົາໄປກິນໄດ້. ນີ້ລຳຫ້ວຍ ໂອ້ໂຫ ນ້ອງໆເພິ່ນອາບນ້ຳໃນຫ້ວຍນະ ໜ້າຈະແມ່ນຜູ້ສາວໃນໝູ່ບ້ານບໍ ໜ້າຈະປະມານນັ້ນແຫຼະນະ. ດຽວຍ່າງໄປທີ່ຫ້ວຍໜ້ອຍໜຶ່ງນີ້ ໃຫ້ເຫັນປະມານນີ້. ໂອ້ ເຂົາອາບນ້ຳຢູ່ ໜ້າຈະແມ່ນຜູ້ສາວນັ້ນນີ້ນະ. ເອົາໆ ສາລີຍ່າງມາທາງນີ້ກ່ອນ ເກັບພາບໃນໝູ່ບ້ານ ສວຍງາມເລີຍບາດນີ້. ນີ້ເດ້ ເຮືອນທີ່ຢູ່ອາໄສ ທີ່ນອນ ບ້ານເປັນຈຸດທີ່ເພິ່ນຢູ່ເພິ່ນອາໄສ ໃຊ້ຊີວິດຕ່າງໆ ພີ່ນ້ອງເນາະ. ນີ້ຢູ່ຝັ່ງນີ້ອີກບາດນີ້ ຍ່າງມາທາງນີ້ ສວຍງາມພີ່ນ້ອງ ໃນຍາມເຢັນໆ ຍາມຄ່ຳໆ ຕົ້ນຟ້າວຕົ້ນມ່ວງ ເຄື່ອງປູກເຄື່ອງໃຊ້ຂອງຊາວບ້ານ ພີ່ນ້ອງເນາະ. ນີ້ຕົ້ນພ້າວ ໂອ້ ເຫຼັກນີ້ ນີ້ມາສະດຸດຕາ ເຫຼັກອັນນີ້ທຸກຄົນນີ້. ໝູ່ບ້ານນີ້ມີເຫຼັກອັນນີ້ເດ້ ນີ້ ເຫຼັກເກົ່າໆນີ້ ເພິ່ນເອົາເຮັດໄວ້ເຮືອນເພິ່ນ ເລົ້າເຂົ້າໂຕນີ້. ນ້ຳລິນ ນ້ຳລິນ ສະບາຍເລີຍ ນ້ຳລິນ. ນີ້ມາຢູ່ຝັ່ງນີ້ ອັນນີ້ມີນ້ຳລິນພ້ອມ. ປ້າ ເພິ່ນປູກອັນນີ້ຫຼາຍເລີຍ ຕົ້ນດອກເຟິງ ດອກເຟິງເພິ່ນປູກ ຈັກລຸ້ນໃດອັນນີ້ ມັນມີໂຕເປັນລາຄາ ໂຕບໍ່ເປັນລາຄາ ປະສົມປະສານເລີຍ ຫຼາຍເລີຍເພິ່ນປູກ. ດອກງາມໃນຊ່ວງລະດູເປັນດອກ. ຍາມມັນອອກດອກເນາະ ງາມ. ນີ້ເດ້ ທາງນີ້ບ່ອນເພິ່ນເອົານ້ຳ ອັນນີ້ເປັນນ້ຳລິນນະທຸກຄົນນະ. ນີ້ທາງໜຶ່ງກໍມີເຮືອນຢູ່ທາງນັ້ນນະ. ອໍ ເຮືອນກໍຕັ້ງໄປຕາມສາມຫຼັງ ມີເສັ້ນທາງກາງໝູ່ບ້ານເລີຍເດ້. ບ້ານນີ້ມີເສັ້ນທາງງາມໆຢູ່ເດ້ ໄຟຟ້າກໍມີ ບາງເຮືອນກໍຍັງບໍ່ມີ ບາງເຮືອນກໍມີຢູ່ ສາລີເຫັນຢູ່ເດ້. ສວຍງາມເລີຍພີ່ນ້ອງ. ນີ້ເຮືອນຫຼັງນີ້ ໜ້າຈະມີຄົນຢູ່ຢູ່. ສວຍງາມເລີຍພີ່ນ້ອງເນາະ. ນີ້ຝັ່ງນີ້ນ້ຳລິນນີ້ ແຕ່ນີ້ນ້ຳລິນ ນີ້ນ້ຳລິນນີ້ອອກຕະຫຼອດເລີຍເດ້. ອອກທຸກໆມື້ເລີຍ ທຸກອາທິດເລີຍລະ. ໜ້າຈະເປັນຊ່ວງເດືອນ 5 ຫຼືຢຸດ ປະມານນີ້ແຫຼະ ບາງທີສາລີບໍ່ແນ່ໃຈຄືກັນ. ເຢັນເດ້ນ້ຳໃນຕາມເບິ່ງນະ. ເອົາໆໆ ດຽວເອົາກ້ອງຝັ່ງອື່ນໄປນຳ. ດຽວຂ້າມມາຝັ່ງນີ້ຂອງເສັ້ນທາງກ່ອນ. ຝັ່ງນີ້ກໍມີໝູ່ບ້ານ ມີເຮືອນຄົນຄືກັນ ມີເຮືອນຊາວບ້ານຄືກັນ ແຕ່ວ່າມີເສັ້ນທາງຢູ່ກາງໝູ່ບ້ານນະ. ທາງງາມຢູ່ເດ້ທາງນີ້ ຢູ່ໃຈກາງໝູ່ບ້ານເລີຍນະ. ນີ້ເດ້ ມີເສັ້ນທາງຢູ່ເດ້. ໂອ້ ຝັ່ງພຸ້ນກໍມີບ້ານຄົນ. ສວຍງາມເລີຍນະ ໃນຝັ່ງນີ້. ໄປເອົານ້ຳຄືກັນບໍ່ເອື້ອຍນີ້? ໄປເດີນີ້ເອີຍ. ນີ້ເດ້ ເພິ່ນໄປເອົານ້ຳຄືກັນ. ສາລີຖາມເປັນພາສາໝູ່ບ້ານນະ. ເພິ່ນໄປເອົານ້ຳຄືກັນກັບລູກກັບຫຼານນີ້. ສວຍງາມເລີຍໃນຍາມແລງໆ ເຫັນຊາວບ້ານໃຊ້ງານຢ່າງເຊັ່ນນ້ຳ. ຝັ່ງນັ້ນກໍມີເຮືອນຄືກັນນະ ມີເຮືອນຄົນຄືກັນ. ເພິ່ນຈະຕັ້ງໄປຕາມອັນນັ້ນເລີຍເດ້ ລຽບໆໄປຕາມພູຕາມອັນນັ້ນ. ສວຍງາມເລີຍພີ່ນ້ອງ. ໂອ້ ເອົາ ບັດນີ້ສາລີຊິພາໄປຊົມອີກໜຶ່ງໝູ່ບ້ານທີ່ມີງານແຕ່ງ. ບ້ານນັ້ນມີງານແຕ່ງ ດຽວໄປຖ່າຍທຳໃນຈຸດນັ້ນ ມີຜູ້ແສບຜູ້ສາວຫຼາຍໃນໝູ່ບ້ານນັ້ນພີ່ນ້ອງ. ໄປ ຕັດພາບຢູ່ພຸ້ນ. ບັດນີ້ຫ່າງຈາກຈຸດນີ້ປະມານ 1 ກິໂລ. ນ້ຳຊາວບ້ານເພິ່ນໃຊ້ເດ້ ເພິ່ນເຮັດໄວ້ ເພິ່ນໜ້າຈະ ບາງທີເພິ່ນກິນ ຫຼືວ່າໃຊ້ງານຕ່າງໆນັ້ນ. ນ້ຳໄຫຼມາຈາກພູນີ້ ລຳນ້ຳນີ້ໜ້າຈະໄຫຼບໍ່ຢຸດເລີຍນີ້. ນ້ຳທີ່ມີຄວາມອຸດົມສົມບູນໃນຈຸດນີ້ ໃນໝູ່ບ້ານແຫ່ງນີ້. ນີ້ຄືບັນຍາກາດໃນໝູ່ບ້ານນີ້ແຫຼະນີ້. ສາລີຢູ່ຈຸດນີ້ ບັດນີ້ໃນເຮືອນເພິ່ນນີ້ ເພິ່ນຕຳເຂົ້າ. ນີ້ເພິ່ນຕຳເຂົ້າ ເຂົ້າໄຮ່ແດ່ ນີ້ເຂົ້າໃໝ່ເດ້. ບາດນີ້ຊິໄປຊົມຝັ່ງນີ້ອີກເດີ. ໂອ້ ຝັ່ງນີ້ກໍອີກຝັ່ງໜຶ່ງຂອງໝູ່ບ້ານເພິ່ນນັ້ນ ຢູ່ພຸ້ນນະ. ທາງຫຼັງກໍມີສຽງເພງຢູ່. ອ້າວ ອັນນີ້ຜູ້ສາວ ອັນນີ້ໄປທາງໃດນໍບາດນີ້? ໄປຫາກະເຈິງບໍ່? ໂອ້ ຍາປອມແຫຼະລອຍ ທູປະກີ້. ນີ້ເດ້ພາສາຊົນເຜົ່າ. ໂອ້ ສິ້ນງາມເດ້ ເພິ່ນໃສ່ນີ້. ຜູ້ສາວງາມຫຼາຍ ຜູ້ສາວ ຜູ້ສາວ ຜູ້ສາວເນາະ ຜູ້ສາວບ່າວເຄບໍ່? ໂອ້ ແມ່ນ ຜູ້ສາວບ່າວເຄ. ອໍ ໂທ້ ສອງຄົນເລີຍ ສອງຄົນເລີຍ. ຜູ້ສາວໃນໝູ່ບ້ານເດ້ນີ້ເດ້. ນີ້ແຫຼະຜູ້ສາວໃນເຂດບ້ານນອກບ້ານນາເດ້. ສ່ວນຫຼາຍອາຍຸອານາມນີ້ໜ້າຈະຢູ່ໃນ 14 15 ປີ. ດຽວຊິຖາມນ້ອງເພິ່ນ. ນີ້ ຜູ້ໃດນີ້ ແມ່ເພິ່ນນະ. ໂອ້ ບາດນີ້ ເອົາ ຍ່າງໄປນຳກັນກັບຜູ້ສາວບ້ານປ່າ. ມື້ຄືນນີ້ບໍ່ໄດ້ຜ່ອນ ບໍ່ໄດ້ຜ່ອນບໍ່? ຜ່ອນຢູ່ບໍ່? ໂບນບໍ່? ເມົາບໍ່? ເອົາ ໂບນ ໂບນເມົາ ໂບນຮັບເລີຍ. ໂບນນີ້ຄືເມົາເດີ ຢູ່ກິບາຣາເຕເລີຍ. ເອົາ ອັນນີ້ໄປໃສໄວລຸ້ນບາດນີ້? ປາໂທ້ ບາດນີ້ໄປດອງວ່າຊັ້ນ. ໂອ້ ເອົາ ໄປດອງວ່າຊັ້ນ. ເອົາ ໄປດອງ ໄປດອງຢູ່ພຸ້ນແຫຼະ. ໄປຟ້ອນລຳວົງນະ. ຕອນເຊົ້ານີ້ກໍຍັງຢູ່ໃນຮ້ອງລຳທຳເພງຢູ່ອີກຝັ່ງໜຶ່ງ. ສຽງຕູ້ອາດຈະໄດ້ຍິນ. ດຽວຕາມໄປທີ່ເຮືອນນ້ອງເພິ່ນນະຊອນ. ໄປເບິ່ງເຮືອນນ້ອງເພິ່ນຢູ່ໃສ. ປະເລະດົງຫຍາ. ປະໃຫ້ປະເລາະນີ້ມາ ປະເຈແຫຼະນີ້ ຕຶດົງເລີຍ. ເອົາ ນີ້ເດ້. ໂອ້ ພາສາຂອງໝູ່ບ້ານນະ. ດຽວຊິແປໃຫ້ ກໍຄືສາລີຖາມ ເຮືອນນ້ອງຢູ່ໃສ? ເຮືອນນ້ອງຢູ່ໃສວ່າຊັ້ນ. ເພິ່ນວ່າພຸ້ນ ຢູ່ທາງພຸ້ນ. ອັນນີ້ນ້ຳເດ້ ອັນນີ້ກໍນ້ຳຄືກັນ ນ້ຳຄືກັນອັນນີ້. ນ້ຳຄືກັນ. ດຽວໄປທີ່ເຮືອນນ້ອງເພິ່ນກ່ອນ. ອັນນີ້ບໍ່ເຮືອນເຈົ້າບໍ່ເລີຍ? ມີແທ່ນນ້ຳຢູ່. ເອົາ ເພິ່ນວ່າເພິ່ນໄປຟ້ອນຄືກັນມື້ຄືນນີ້ ໄປຟ້ອນລຳວົງຄືກັນ ຟ້ອນງານແຕ່ງຄືກັນ. ໂອ້ ມີສຽງເພງຢູ່ໃດຝັ່ງນັ້ນນະ ສຽງເພງໃນງານນັ້ນແຫຼະ ຝັ່ງພຸ້ນນະ ສຽງກຶ້ງໆຢູ່. ໂອ້ ສະອາດເນາະ ບ່ອນເຮືອນເຈົ້າເດີນແປ້ນງາມນະເລີຍ. ປ້າ ນີ້ເດ້ວິວໃນເຮືອນເພິ່ນນີ້ ສວຍງາມເດ້ນີ້. ຝັ່ງພຸ້ນກໍເຮືອນນະ ພຸ້ນ ຢູ່ພຸ້ນກໍສວນມັນສຳປະຫຼັງ. ສວຍງາມ ສວຍງາມ ບັນຍາກາດອັນນີ້. ສະບາຍດີ ໜ້າຈະແມ່ນພໍ່ໃຫຍ່. ສະບາຍດີອາຈວຍ. ນີ້ເດ້ພໍ່ໃຫຍ່ເພິ່ນບໍ່ນີ້. ໂອ້ ປ້າ ນີ້ເດ້ເຮືອນນ້ອງເພິ່ນ ສວຍງາມເລີຍ. ຊິໄປໃສຕໍ່ບາດນີ້? ຍ່າງເປາະໄປເລະຕໍ່. ແນະ ເປາະຈະດອງຊານູ. ນີ້ນ້ອງເພິ່ນຂຶ້ນເຮືອນແລ້ວ. ໂອ້ ສິ່ງທີ່ສາລີຖາມນະ ສິ່ງທີ່ສາລີຖາມນ້ອງເພິ່ນນະ ກໍຄືປະຊາຊົນເຜົ່າເດ້. ນ້ອງເພິ່ນກໍຈະຕອບໃຫ້ສາລີໄດ້. ສາລີນະເຂົ້າໃຈຢູ່ ບໍ່ຮູ້ວ່າຊິອະທິບາຍແນວໃດໃຫ້ FC ເຂົ້າໃຈ. ຄືບາງຄຳນະ ສາລີຖາມວ່າ ໄປໃສ? ໄປເຮືອນ. ຄືເມື່ອກີ້ກໍຖາມໄປວ່າ ນ້ອງຊິ ຫຼັງຈາກຮອດເຮືອນແລ້ວເຮັດຫຍັງແດ່ ບາດນີ້ນ້ອງເພິ່ນວ່າ ດຽວກໍຊິໄປໃນງານແຕ່ງຄືກັນ. ແຕ່ວ່າເປັນພາສາຂອງໝູ່ບ້ານນະ ສາລີເຂົ້າໃຈຢູ່ ອາດຈະບໍ່ອະທິບາຍລາຍລະອຽດຕ່າງໆໃຫ້ຊັດເຈນໃນວິດີໂອ. ແຕ່ນີ້ເລື່ອງລາວອີກຈຸດໜຶ່ງທີ່ສາລີເຜີຍແຜ່ອອກໄປນີ້ເດ້ ນ້ອງເພິ່ນ ປ້າ ດຽວຖາມຕໍ່ເນື່ອງເລີຍເດ້ ບາງທີນ້ອງເພິ່ນຊິໄປວຽກ ສາລີກໍເກັບພາບຫຼາຍສ່ວນໄປນຳ. ຊື່ແນວໃດກໍລະ? ຊື່ປາ. ຊື່ປາ. ນັ່ງໄດ້ບໍ່? ບ່ອນໃດມີບ່ອນນັ່ງ? ນັ່ງໃນອູ່ດູ. ອ້າຍຊິຖາມຫຼາຍໆຢ່າງນຳ. ອ້າຍຢາກຮູ້ຊື່ສຽງລຽງນາມເນາະ ວ່າເຈົ້ານະໂສດຫຼືບໍ່ແນວໃດຕອນນີ້? ຍັງບໍ່ຮູ້ເລີຍເດ້. ໂສດ. ອ້າຍເຫັນນະ ໂສດຢູ່ເນາະ. ເຫັນນະ ເຫັນແຕ່ມື້ວານ. ຊື່ແນວໃດກໍລືມລະ. ຊື່ປາ. ປາ ຊື່ປາ. ອາຍຸຈັກປີຈະລະ? ບໍ່ຮູ້ແຫຼະ. ບໍ່ຮູ້. ຮອດແລ້ວ 14 15 ປີນີ້ເນາະ. ກາຍແລ້ວເນາະ 17 18 ພຸ້ນແລ້ວເນາະ. ຍັງໂສດຢູ່. ແມ່ນ ໂສດ 100 ເປີເຊັນບໍ່? ໂສດຮ້ອຍ. ຕົວະບໍ່ວ່າຮ້ອຍ? ບໍ່ໄດ້ຕົວະ ເອົາ ເວົ້າແທ້. ເອົາບໍ່ ບ່າວເຄນີ້? ບ່າວເຄກໍຍັງໂສດນີ້. ກໍເອົາແຫຼະ. ເອົາບໍ່? ຢ້ານເຈົ້າບໍ່ມັກແຫຼະ. ນະ ເຫັນບໍ່ ບ່າວເຄ ຢ້ານເຈົ້າບໍ່ມັກວ່າຊັ້ນ. ຂ້ອຍມັນບໍ່ງາມເດ້. ໂດຍ ເປັນການຫຍອກກັນນະພີ່ນ້ອງນະ. ສາລີກໍຖາມນີ້ແຫຼະ ຫຍອກນ້ອງເພິ່ນ. ອາຍຸອານາມກໍໜ້າຊິ 17 18 ແລ້ວນະ ນ້ອງເພິ່ນວ່າ. ກິນເຂົ້າກິນນ້ຳແລ້ວບໍ່ນີ້? ຍັງ. ຍັງ. ໃນງານດອງນະ ອອກມາແຕ່ພຸ້ນເມື່ອກີ້ເນາະ. ນ້ອງເຄີຍໄປຮຽນບໍ່? ຮຽນຢູ່ໃນບ້ານ. ຮຽນຢູ່ໃນບ້ານ. ຮຽນຫ້ອງ ປໍໃດ ມໍໃດແລ້ວ? ຮອດ ປໍ 5 ກໍຍັງບໍ່ໄດ້ຈົບ. ປໍ 5 ຍັງບໍ່ໄດ້ຈົບ ຊິອອກແລ້ວ. ດຽວນີ້ຍັງຮຽນຢູ່? ບໍ່. ອອກແລ້ວ. ປໍ 5 ຍັງບໍ່ໄດ້ຈົບວ່າຊັ້ນ. ກໍຄືນ້ອງເພິ່ນເຄີຍຮຽນຢູ່ໃນໝູ່ບ້ານ ເພິ່ນມີໂຮງຮຽນເນາະ. ອັນນີ້ຄືເຮືອນນ້ອງເລີຍນະ. ໂຕນີ້ ອັນນີ້ແມ່ນເຮືອນຄົວບໍ່ລະ? ເຮືອນຄົວທາງນີ້ບໍ່? ໂອ້ ນີ້ເຮືອນຄົວເພິ່ນນີ້. ອັນນີ້ເຮືອນຄົວ ແລະ ຈຸດທີ່ສາລີຢູ່ທາງຫຼັງນີ້ເປັນເຮືອນໃຫຍ່ເພິ່ນ. ໂອ້ ມື້ຄືນນີ້ຜ່ອນເນາະ. ໂດຍ ກິນເຫຼົ້າກິນເບຍຢູ່ບໍ່? ກິນແຕ່ເຫຼົ້າ. ກິນແຕ່ເຫຼົ້າ. ວ້າ ກິນເຫຼົ້າແລ້ວກໍເມົາແລ້ວເນາະ. ໂດຍ. ເມົາແລ້ວກໍພາກັນຜ່ອນ. ມື້ຄືນນະ ອ້າຍຖ່າຍຢູ່ຄລິບ ໃນຄລິບໜຶ່ງ ໃນວິດີໂອໜຶ່ງອີກ ແຕ່ວ່າຕອນນີ້ຊົມບັນຍາກາດໃນບ້ານນ້ອງເພິ່ນ ພີ່ນ້ອງນະ. ຝັ່ງພຸ້ນກໍເຮືອນເນາະ. ໂດຍ. ນ້ອງເຄີຍໄປໃນເມືອງຢູ່ບໍ່? ບໍ່ເຄີຍ. ເຊໂປນຍັງເຄີຍໄປຢູ່ບໍ່? ໄປແຕ່ຕະຫຼາດ. ຕະຫຼາດ. ບ້ານດົງນີ້ໄປຢູ່ເນາະ. ໄປ. ຈາກຈຸດນີ້ໄປຫາບ້ານດົງນີ້ກໍຫຼາຍກິໂລພີ່ນ້ອງ ເພາະວ່າບ້ານນ້ອງເພິ່ນນີ້ຢູ່ເຂດແບບຫ່າງຈາກຄວາມຈະເລີນນີ້ຄ່ອນຂ້າງຫຼາຍກິໂລນະ. ແຕ່ວ່າບ້ານຫຼັກໆເລີຍ ຄວາມທີ່ຍາກໆໜ້ອຍໜຶ່ງກໍຄືບ້ານເພິ່ນນະບໍ່ມີໄຟຟ້າ. ນ້ອງໃຊ້ໂທລະສັບຢູ່? ໂດຍ. ໃຊ້ຢູ່ເນາະ. ໂອ້ ເປັນລຸ້ນໃດ? ລຸ້ນໃຫຍ່ ລຸ້ນສຳພາດບໍ່? ແຕ່ລຸ້ນສຳພາດຄືກັນເນາະ. ໂດຍ. ເອົາ ບັດຍາມຢາກແຊັດຫາຜູ້ບ່າວ ຫຼືອີ່ຫຍັງຕ່າງໆ ຢາກເບິ່ງອັນນັ້ນນີ້ ຢູທູບ ເຟສບຸກ ກະໄປເບິ່ງຢູ່ໃສບັດນີ້? ເບິ່ງ ໂອ້ ຢູ່ເທິງ ຢູ່ບ່ອນມີສັນຍານພຸ້ນ ກໍຄືຍ່າງອອກໄປເນາະ. ໂອ້ ໂດຍໆໆ ອ້າຍພໍຊິເຂົ້າໃຈຢູ່ວ່າຊັ້ນ. ເຂດເພິ່ນນີ້ມີບາງບ້ານມີໄຟຟ້າ ສັນຍານອິນເຕີເນັດກະມີບາງບ່ອນເດ້. ການສື່ສານຕ່າງໆ ກະຄ່ອນຂ້າງໄປຫາບ່ອນມີສັນຍານນັ້ນແຫຼະ. ແຕ່ກ່ອນນະ ຢູ່ນີ້ກໍມີ. ນີ້ເດ້ ເພິ່ນວ່າບ່ອນສູງນີ້ກໍມີຄືກັນ ເປັນພາສາຂອງນ້ອງເພິ່ນ. ສວຍງາມ ສວຍງາມບັດນີ້. ມື້ໃດມື້ໜ້າຄັນອ້າຍມີເວລາຊິມາຢ້ຽມມາຢາມອີກເທື່ອ. ມື້ນີ້ກໍອ້າຍຕັ້ງໃຈມາຖ່າຍທຳງານແຕ່ງນີ້ແຫຼະ ແຕ່ວ່າກໍເກັບພາບຈຸດອື່ນຫຼາຍຢ່າງໄປນຳ. ສວຍງາມພີ່ນ້ອງ ນ້ອງເພິ່ນຍັງໂສດ ສິ່ງທີ່ສຳຄັນ. ມາເຈີສາວໂສດໃນໝູ່ບ້ານອີກຈຸດໜຶ່ງ ບ້ານລະເຕືອງ ບ້ານນີ້ເນາະ. ນ້ອງຈື່ບໍ່ ບ້ານນ້ອງນີ້ມີຈັກຫຼັງຄາເຮືອນ? ບໍ່ຈື່ບໍ່ລະ? ຮອດບໍ່ 30 60 ກວ່າ? ຫຼາຍເດ້ຕາມເບິ່ງເນາະ ປະມານ 20 30 40 ຫຼັງຄາເຮືອນນະ ຕາມອ້າຍເບິ່ງ. ເອົາຊະ ອ້າຍຖ່າຍທຳປະມານນີ້ກ່ອນເດີ. ດຽວນີ້ພໍ່ແມ່ໄປທາງໃດໝົດລະ? ຂ້ອຍບໍ່ໄດ້ຢູ່ນຳແມ່. ບໍ່ໄດ້ຢູ່ນຳແມ່ ຢູ່ກັບພໍ່. ພໍ່ຂ້ອຍເສຍ ພໍ່ຂ້ອຍເສຍລະ ພໍ່ເສຍ. ແມ່ກໍເອົາຜົວໃໝ່. ແມ່ກໍເອົາຜົວໃໝ່ ແລະໃນເຮືອນຈະມີຫຍັງພາຍໃນ? ນ້ອງ ມີນ້ອງ ຫຼານ. ບໍ່ມີນ້ອງ. ບໍ່ມີນ້ອງ ຢູ່ນຳຫຼານ. ຢູ່ນຳອ້າຍ. ນຳອ້າຍ. ເພິ່ນຢູ່ນຳອ້າຍນະພີ່ນ້ອງນະ. ເອົາ ໃຫ້ FC ໄດ້ຊົມຫຼາຍໆຢ່າງໄປນຳ. ນີ້ຄືເລື່ອງລາວທີ່ສາລີຖ່າຍທຳ ແລະ ອັບເດດຈຸດນີ້ ໃຫ້ນ້ອງເພິ່ນໄປວຽກກ່ອນ. ຫຼັງຈາກທີ່ອ້າຍນັ້ນກໍຊິໄປນັ້ນບໍ່ ໄປງານແຕ່ງແລ້ວບັດນີ້ເນາະ. ໂອເຄ ໂອເຄ ຊະ ເອົາ ຂອບໃຈຫຼາຍໆເລີຍ. ນີ້ຄືຜູ້ສາວຄົນໜຶ່ງອີກໃນໝູ່ບ້ານທີ່ສາລີຖ່າຍໃນຈຸດນີ້ເດ້. ດຽວເກັບພາບຈຸດອື່ນໄປນຳພີ່ນ້ອງ. ອັນນີ້ຄືອີຫຍັງເນາະບັດນີ້? ໝໍ້ດັ້ງເດີມເດ້ໂຕນີ້ເດ້. ໝໍ້ດັ້ງເດີມອັນນີ້ ປໍ ເພິ່ນເອົາມາແຕ່ໃສອັນນີ້? ເກົ່າໆ ໃຫຍ່ໆ ນີ້ ໃຫຍ່ເລີຍໂຕນີ້ ໝໍ້ເກົ່າໆນະ. ໃນເຮືອນນ້ອງເພິ່ນນີ້ແຫຼະ ຜູ້ສາວ ສາວໂສດອີກຄົນໜຶ່ງໃນໝູ່ບ້ານ. ອັນນີ້ເຮືອນຄົວເດ້. ປ້າ ດົງ ດົງອຸ້ຍ ອາຈ້ວຍ ດົງອຸ້ຍຫັ້ນເດ້. ນີ້ເພິ່ນບໍ່ເຂົ້າໃຈເດ້ ນີ້ເຫັນບໍ່ນີ້? ເຮືອນຄົວນ້ອງເພິ່ນແຫຼະນີ້. ປ້າ ບ່ອນເຮັດຢູ່ເຮັດກິນເນາະ. ເອົາ ໃຫ້ເຫັນປະມານນີ້ກ່ອນ. ສວຍງາມ. ອັນນີ້ກໍຄົກຄືກັນນີ້ ຄົກຕຳເຂົ້າເພິ່ນນີ້ ນີ້ຄົກຕຳເຂົ້າເພິ່ນ. ນີ້ເພິ່ນເຮັດດ້ວຍປູນໂຕນີ້. ປະມານນີ້ກ່ອນພີ່ນ້ອງ. ທາງພຸ້ນເພິ່ນເປີດເພງກັນຢູ່ ຝັ່ງພຸ້ນຕຶມໆຢູ່. ເອົາປະມານນີ້ກ່ອນຄລິບນີ້ ດຽວຊົມຈຸດອື່ນໆໄປນຳ. ນີ້ຄືຄລິບທີ່ສາລີເຜີຍແຜ່ໃນຈຸດນີ້ ໃນໝູ່ບ້ານແຫ່ງນີ້ ໃນບ້ານທີ່ມີງານແຕ່ງນັ້ນແຫຼະພີ່ນ້ອງ. ຝັ່ງພຸ້ນກໍມີອີກຫຼາຍໆຫຼັງຄາເຮືອນ. ເຈີກັນໃໝ່ໃນຄລິບຕໍ່ໄປ.